ສະບາຍດີພີ່ນ້ອງໝົດທຸກຄົນເນາະ, ມື້ນີ້ເຮົາຍັງຢູ່ວຽງເນາະ ແຕ່ວ່າເຮົາຊິພາທ່ານໄປເບິ່ງວ່າສວນອາຫານແຟມເມີລີເນາະ, ສວນອາຫານແຟມເມີລີນະ. ແລ້ວກໍຫຼັງຈາກນັ້ນເຮົາກໍຈັກໜ່ອຍເຮົາກໍຊິພາທ່ານເນາະ ເຂົ້າໄປຂ້າງໃນວ່າເປັນແນວໃດ ກໍຕິດຕາມໄປນຳກັນເລີຍ.